ສະບາຍດີອາຈານ. ແນະນຳຕົວໜ່ອຍອາຈານ. ເຈົ້າຊື່ຕົວໜັງສອນ ລັດຕະນະວົງເນາະ ຊື່ດິນຊື່ຕາມ. ອາຈານຮູ້ສຶກແນວໃດທີ່ເປັນນັດທີສອງຂອງການເກັບສາມແຕ້ມ? ນັດນີ້ເຫາະ ນັດນີ້ກະແກ້ຫຼາຍຢ່າງ ຊະນະຢູ່ ແຕ່ວ່າຫຼິ້ນບານບໍ່ໄດ້ເລີຍ ຕ້ອງເກັບໄວ້ນະຄັບ ເຮົາຂໍ້ຜິດພາດຫຼາຍ. ເຮົາຍັງມີນັດໜຶ່ງຊິມາເຈີເຂົາອີກ. ສຳລັບໃນເກມນີ້ມີຫຍັງທີ່ຕ້ອງປັບປຸງແກ້ໄຂ? ໂອ້ ຍັງໄດ້ປັບຫຼາຍ ຄອງບານບໍ່ໄດ້ ໃຫ້ບານກັນບໍ່ໄດ້ ແຄ່ເຮົາມີໂອກາດຫຼຸດອີກ. ນັດຕໍ່ໄປເຈີ ເຈີສະໂມສອນກິດຕິສັກຫວາ. ສຳລັບສາມແຕ້ມໃນມື້ນີ້ເປັນສາມແຕ້ມສຳຄັນທີ່ສະໂມສອນຂອງພວກເຮົາເຮັດໄດ້. ອາຈານບອກເຮັດກ່ອນ ເຮັດຫຍັງໃຫ້ແລ້ວ ບໍ່ຄ່ອຍໄປກິນ ກິນຫຍັງນະ ຢ່າໃຫ້ມີບັນຫາ. ຫຼາຍຈຸດເລີຍ ຄືຫຼັງກາງບໍ່ໄດ້ເລີຍ ທຸກຄົນຄືກັນ ບານບໍ່ຮອດໜ້າ ຄວາມໝາຍວ່າຂຶ້ນບານບໍ່ໄດ້ ຕັດບານໄດ້ຢູ່ ອາຈານບອກຮູ້ດາວຄື ພາດງ່າຍໆ ພາດລູກບໍ່ເປັນຕາພາດ ປັບປຸງຫຼາຍນັ້ນນີ້ ຊະນະຢູ່ ແຕ່ວ່າປັບປຸງຫຼາຍຢ່າງຫຼາຍ. ລະບຽບຕ້ອງໃຫ້ໄດ້ເດ້. ເຈົ້າ ຂອບໃຈເຈົ້າ. ອັນນີ້ເມຍກໍບໍ່ສົນໃຈ.